ກາບສະບາຍດີພີ່ນ້ອງປ້ອງປາສູ່ຜູ້ສູ່ຄົນເນາະ ແມ່ໆ ປ້າໆ ລຸງນ້າອາ ອ້າຍໆ ທຸກຄົນ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍ. ຫາກໍແລ້ວວຽກພີ່ນ້ອງເອີຍ ເບິດມື້ເບິດເວັນ ແລ້ວກໍບໍ່ແລ້ວຄັກເທື່ອດອກ ຍັງເອົາວຽກກັບມາເຮັດຢູ່ເຮືອນຕໍ່ ມາສານວຽກຕໍ່ ມາເຮັດຢູ່ຄອມຢູ່ໜ້າບ້ານຕໍ່ ວຽກຫຼາຍຊ່ວງນີ້ ຕອນສວຍຈົນບໍ່ມີເວລາອອກໄປຖ່າຍຄລິບ ໄປກິນເຂົ້ານຳຊ້ຳ. ມາຮອດເຮືອນກໍຮີບຟ້າວໄປຊື້ຂອງຢູ່ຂອງກິນ ມາຖ່າຍຄລິບໃຫ້ລຸງໆ ປ້າໆ ອາໆ ເຫັນເນາະ. ແຕ່ຊິວ່າບ່າວເສືອຫາຍໄປໃສ ຄືງຽບ ຄືບໍ່ເຫັນລົງຄລິບ. ວຽກຫຼາຍຊ່ວງນີ້ພີ່ນ້ອງ ວຽກ ຍອມຮັບວຽກຫຼາຍແທ້ຫຼາຍວ່າ ຈັກຊິແລ່ນໜ້າແລ່ນໃຕ້ແລ່ນເໜືອ ຈັກຊິຢາກຄິດຮອດ FC ກໍພໍປານນັ້ນ ຄິດຮອດປ້າໆ ລຸງນ້າອາກໍພໍປານນັ້ນ. ຢ້ານລຸງນ້າປ້າອາກໍຄິດຮອດວ່າ ບ່າວເສືອໄປໃສລະ ບໍ່ເຫັນຖ່າຍຄລິບຖ່າຍຮໍ ອັບລົງແດ່ເບິດມື້ເບິດເວັນ ຟ້າວມາ ຟ້າວມາຖ່າຍ ຟ້າວມາຫຍັງ ເວົ້າຫຼາຍເນາະພີ່ນ້ອງ. ໃນເມນູ ແຈ່ວໜໍ່ໄມ້ສົ້ມ ປົ່ນປາ ອົບເປັດ ແລ້ວກະຊະອົ່ວ ມີຜັກໝາກແຂ້ງ ໜໍ່ໄມ້ ແລ້ວກະໃບຂີງ. ເວົ້າຫຼາຍຢາຍຫ່າງ ມາເດີ ກິນເຂົ້າ ກິນເຂົ້າກັບບ່າວເສືອ. ຜູ້ອື່ນເພິ່ນກໍກິນແລ້ວເບິດແລ້ວແຫຼະ ແມ່ເພິ່ນເຮັດຂົ້ວຊີ້ນໃສ່ຜັກ ບ່າວເສືອກໍບໍ່ຢາກແດ່ ຢາກກິນອາຫານລູກທຸ່ງລູກກຸງແດ່ ໄປຕະຫຼາດໄປເລາະເບິ່ງ ມີຫຍັງກິນລະຮີບຊື້ມາ ຟ້າວກິນຟ້າວມາຖ່າຍຄລິບໃຫ້ພີ່ນ້ອງເຫັນນີ້ແຫຼະ. ຄິດຮອດລຸງໆ ປ້າໆ ອາໆ ຢູ່ນີ້. ໃຫ້ລຸງປ້ານ້າອາຖາມຫາບ່າວເສືອໄປໃສແລ້ວ ມື້ນີ້ເບິດມື້ບໍ່ລົງຄລິບ ຖ່າຍຄລິບແລ້ວກໍຊິໄປສານວຽກຕໍ່ ເອົາວຽກມາເຮັດຢູ່ເຮືອນ ຟ້າວເລັ່ງວຽກແດ່ ຈຶ່ງຊິຄ່ອຍມີເວລາໄປຖ່າຍຄລິບຖ່າຍຫຍັງແດ່ເນາະພີ່ນ້ອງ. ແຂງ ເກັບເອົາຢູ່ເຮືອນໃໝ່ໆ ແຂງ. ຄັບ. ມາເດີ ມາເດີ ມາເດີພີ່ນ້ອງ ມາເດີເອື້ອຍອ້າຍທຸກຄົນ ແມ່ໆ ປ້າໆ ທຸກຄົນມາເດີ. ປົ່ນປາ. ມື້ນີ້ກິນຄົນດຽວ ພໍ່ກັບແມ່ກິນແລ້ວລະ. ບອກເພິ່ນບໍ່ຕ້ອງຖ້າ ບໍ່ຕ້ອງຖ້າພາເຂົ້າເດີ ກິນໂລດ ວຽກຫຼາຍຊ່ວງນີ້ ໃສ່ຊິມາຮອດເຮືອນກະຄ່ຳ 6 ໂມງ ມາຮອດເຮືອນມື້ໃດກະມື້ນັ້ນ. ໃບຂີງພີ່ນ້ອງ ໃບຂີງເຂົ້າກັນກັບແຈ່ວໜໍ່ໄມ້ສົ້ມເນາະ. ຄັກຫຼາຍ. ແຊບໆໆ ເຂົ້າກັນ ໃບຂີງກັບແຈ່ວໜໍ່ໄມ້ສົ້ມນີ້. ຕົ້ມປາ. ລະດູໜໍ່ໄມ້ເນາະ ຫອມກິນໜໍ່ໄມ້ຢູ່. ແຊບໆໆ ຄືເກົ່າພີ່ນ້ອງ. ຊີມອົບເປັດ. ກ່ອນອື່ນໝົດ ບ່າວເສືອຂໍຂອບໃຈເດີ ແມ່ໆ ປ້າໆ ທຸກຄົນ ທີ່ສົ່ງມາເປັນກຳລັງໃຈ ທີ່ໃຫ້ກຳລັງໃຈພໍ່ບ່າວເສືອ ແລະ ທຸກຄົນທີ່ເຂົ້າໃຈບ່າວເສືອເນາະ ທີ່ວ່າ ຊຸມື້ນີ້ບ່າວເສືອໂຕຄົນດຽວເນາະ ຍັງເຫຼືອຜູ້ດຽວທີ່ເບິ່ງພໍ່ເບິ່ງແມ່. FC ຫຼາຍໆຄົນຢູ່ທີ່ເຂົ້າໃຈບ່າວເສືອ ແລະ ໃຫ້ກຳລັງໃຈບ່າວເສືອວ່າ ຈັກຊິທຳໜ້າທີ່ວຽກງານ ຈັກຊິທຳໜ້າທີ່ລູກເນາະພີ່ນ້ອງ ຈັກວ່າງໆ ກໍຊິມາຖ່າຍຄລິບໃຫ້ເບິ່ງອີກ ຫຼາຍວຽກຫຼາຍຕອນ. ກັບຂອບໃຈຫຼາຍໆຄົນທີ່ເຂົ້າໃຈວ່າ ບອກບ່າວເສືອ ເວົ້າໂລດ ເອີ່ຍໂລດ ຈົ່ມຫາຄິດຮອດໄດ້ໂລດ ບໍ່ຕ້ອງຖືສາຄົນທີ່ເວົ້າ ຢາກເວົ້າຫຍັງກໍເວົ້າອອກມາໂລດ ເວົ້າຕາມຄວາມຮູ້ສຶກ ຄວາມຮູ້ສຶກຕົວເອງ. ແມ່ນ ບັດນີ້ນະ ບ່າວເສືອຊິເວົ້າແທ້ບັດນີ້ ວ່າຄິດຮອດກໍວ່າຄິດຮອດ ວ່າຄິດເຖິງກໍຄິດເຖິງ ຫ້າມຄວາມຄິດກັນບໍ່ໄດ້ເນາະ. ບໍ່ແມ່ນວ່າຢາກຫາຊອກຫາແສງຈັ່ງໃດດອກ ຄົນເຮົາເນາະ ມັນກໍມີຄວາມຄິດຮອດກໍເປັນທຳມະດາເນາະພີ່ນ້ອງເນາະ. ຜູ້ຄອມເມັນຄືວ່າແຫຼະ ເພິ່ນຄືອາດຈະອາພັດຄວາມຮັກຕິເບາະ ກໍເລີຍຄືບໍ່ເຄີຍຄິດຮອດຜູ້ໃດ. ຄົນມັນເຄີຍຮັກກັນ ຄົນເຄີຍຢູ່ເຄີຍກິນນຳກັນ ມັນກໍຄິດຮອດເປັນເລື່ອງທຳມະດາ. ແຕ່ບ່າວເສືອບໍ່ສົນລະ ແມ່ນໃດເວົ້າໃຫ້ບໍ່ດີ ລົບຖິ້ມ ຈົບຂ່າວ ບໍ່ຕ້ອງເຂົ້າໄປອ່ານໃຫ້ມັນສະເທືອນໃຈ. ມາອ່ານເມັ້ນປ້າໆ ນ້າໆ ອາດີໆ ພີ້ລະ ເພິ່ນເມັ້ນໃຫ້ກຳລັງໃຈດີໆ ພີ້ ບອກວ່າຈົ່ມຫາໂລດ ຄິດຮອດຫາໂລດ ເວົ້າຫາທຸກຄລິບໂລດ. ແມ່ນ ບ່າວເສືອຊິເວົ້າທຸກຄລິບອີ່ຫຼີ. ຄົນມັນຄິດຮອດເຮັດຈັ່ງໃດລະ ຄິດຮອດກໍວ່າຄິດຮອດເນາະ. ເຄີຍເຮັດຫັ້ນເຮັດນີ້ນຳກັນ ມັນກໍມີແວັບແລກແລ້ວ ໂອ້ຍ ຢູ່ພຸ້ນ ເຄີຍເດ້ ເວລາດັງໄຟກໍ່ຟືນ ເຮັດຢູ່ເຮັດກິນນຳກັນເດ້. ເວລາໄປຫາໜໍ່ໄມ້ກໍຄິດຮອດເດ້ ເວລາໄປຫາຢູ່ຫາກິນ ຫາປູຫາປາ ຫາເກັບຫອກເກັບຫອຍຍັງເຍີ້ຍກັນຢູ່. ວ່າທາງພຸ້ນກໍຄິດຮອດຄືກັນ ແມ່ນ ກໍຄິດຮອດຄືກັນຫັ້ນແຫຼະ. ຜູ້ເວົ້າຫັ້ນ ຜູ້ມາເມັ້ນຫັ້ນ ເພິ່ນໜ້າຈະບໍ່ມີຄວາມຮັກ ເພິ່ນເລີຍບໍ່ຢາກໃຫ້ຄິດຮອດໃຜ. ກໍບໍ່ເປັນຫຍັງເນາະ ເຮົາບໍ່ຕອບບໍ່ໂຕ້ເພິ່ນເລີຍກໍແລ້ວ ລົບຖິ້ມ. ຄົນກໍຖາມວ່າ ຊິມີໂອກາດ ບ່າວເສືອຊິເຫັນ ມີໂອກາດຊິໄປຢາມແມ່ນ ຊ່ວງນີ້ອາດຈະຍາກໜ້ອຍໜຶ່ງພີ່ນ້ອງ ເພາະວ່າຫຍັງ ເຮົາຕ້ອງໄດ້ດູແລເບິ່ງພໍ່ແມ່ໄປກ່ອນ ມັນຕ້ອງຫຼາຍສິ່ງຫຼາຍຢ່າງແຫຼະ ທີ່ບ່າວເສືອຍັງບໍ່ໝັ້ນຄົງ ຍັງບໍ່ຫຍັງເທື່ອນະ ເພາະວ່າພໍ່ກໍຕ້ອງໄດ້ເບິ່ງ ຄອບຄົວກໍຕ້ອງໄດ້ເບິ່ງ ພໍ່ແມ່ກໍຕ້ອງໄດ້ເບິ່ງເນາະ ຖິ້ມປະບໍ່ໄດ້. ຄັນໄດ້ໄປ ບາງເທື່ອກໍຢາກຢູ່ໄປເປັນເດືອນ ຢູ່ແບບເກົ່າພຸ້ນແຫຼະ ຈະໄປຫາ. ໄປດຳມື້ສອງມື້ມັນກະບໍ່ເຊົາຄິດຮອດຄິດເຖິງແລ້ວ. ຄິດຮອດຕູບນ້ອຍທີ່ເຄີຍນັ່ງກິນເຂົ້ານຳກັນ. ຄິດຮອດປາແດກ ຕວງໆ ແຊບໆ ຢູ່ພຸ້ນ ແລະແກງໜໍ່ໝອກໜໍ່ໄມ້. ໃຜຊິບໍ່ໃຫ້ຄິດຮອດກະຢ່າ ບາງເທື່ອຊິຄິດຮອດ ແລ້ວກໍຊິເປັນກຳລັງໃຈ ກໍຊິເບິ່ງຕະຫຼອດ ເບິ່ງທຸກຄລິບ ເບິ່ງໃຫ້ກຳລັງໃຈຕະຫຼອດ. ແຊບ ເຄືອຂ້າງ. ເຂົາເອົາພວກຂຶ້ນໄປຫາເຫັດຫາຫຍັງເນາະ ເຫັດປອກເຫັດປວກ. ຄຶດຢາກເດ້ເນາະ ມີບຸນວາສະໜາໄດ້ກິນຄືເພິ່ນບໍ່? ຊິບໍ່ຝາກມາຕ້ອນໃຫ້ກິນແດ່ບໍ່? ຈັກດອກສອງດອກ. ໝາກເຂືອ ໝາກອັນນັ້ນ ແກ່ແລ້ວກໍບໍ່ຝາກມາໃຫ້ກິນແດ່ບໍ່ເນາະ? ໜໍ່ໝອກໜໍ່ໄມ້ ໝາກຂອກໝາກເຂືອ ພໍໝາກເຜັດໝາກບວບກໍໄດ້. ເວົ້າຫາຈົ່ມຫາ ມັນກໍກິນເຂົ້າແຊບເນາະພີ່ນ້ອງເນາະ. ໄດ້ປາແຊບໆຢູ່ພຸ້ນນຳມາປົ່ນກິນ. ປີ້ງປາເຄັງຕຳໝາກຖົ່ວຄັບ. ເຂົ້າກັນແລ້ວ ຍາມຝົນນີ້ ຍາມຕອກ ຍາມໂຕ່ງປາ ຍາມລີ ຍາມລີເນາະ ສິດບອກສິດເບັດ ຍາມເບັດ ປາຄໍ່ ເປ້ງເຕັມ ປາຄອກປາຄໍ່ມາປີ້ງຢູ່ປີ້ງກິນ. ຄ່ຳປານນີ້ຍັງມີແມງວັນ. ເກືອບເບິດ. ປາແຈ່ວໜໍ່ໄມ້ສົ້ມ. ແຊບໆ. ຄິດຮອດອົບໄກ່ໃຕ້ນ້ຳເຄັມໆໃໝ່ໆ ຄິດຮອດທອດຊີ້ນໃໝ່ໆ ທອດໄຂ່ໃໝ່ໆ ເອົາດ້ານໃໝ້ລົງລຸ່ມ ເອົາດ້ານງາມຂຶ້ນເທິງ ໃໝ່ໆເຄັມໆ. ອີ່ມລະພີ່ນ້ອງ ເລີ່ມອີ່ມເລີ່ມຫຍັງລະ. ຍຸງນັ້ນແໝ ກິນອີ່ມແລ້ວກໍຊິໄປສານວຽກຕໍ່ ພະຍາຍາມເຮັດໃຫ້ມັນແລ້ວໄວໃນທິດນີ້ ວ່າຊິສົ່ງຫົວໜ້າເດ້. ແຊບໆ ເປື່ອຍດີເປັດກໍໄດ້. ພໍ ຢູ່ລະ ອີ່ມລະ. ມີແຮງແລ້ວບັດນີ້ ມີແຮງໄປສູ່ວຽກຕໍ່ ເຮັດວຽກ. ຈັກຊິຈັກທຸ່ມແລ້ວ ມັນຊິແລ້ວມື້. ເອົ້າ ຄລິບນີ້ບ່າວເສືອກໍຊິຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈພໍ່ແມ່ປ້າລຸງອາ ເອື້ອຍໆ ອ້າຍໆ ທຸກຄົນເນາະ ນ້ອງໆ ທຸກຄົນ FC ໃໝ່ FC ເກົ່າທີ່ເຂົ້າມາເບິ່ງຕິດຕາມບ່າວເສືອ ທີ່ເບິ່ງຄລິບບ່າວເສືອຈົນຈົບໂດຍບໍ່ຂ້າມໂຄສະນາ ທີ່ເມັນດີໆ ສົ່ງກຳລັງໃຈໃຫ້ບ່າວເສືອຕະຫຼອດມາ. ຄລິບນີ້ກໍຊິຝາກໄວ້ສ່ຳນີ້ແຫຼະ ໄປກ່ອນ ສະບາຍດີ.